ໃສອັນນ່າ ນ້ອງບອຍເດ້ ເປັນຈັ່ງໃດ? ເພິ່ນເຈັບກະເພາະແດ່ ແລ້ວກະບໍ່ສະບາຍ ປວດຫົວ. ຄຸຍກັນຄັກແນ່ແລ້ວ. ແມ່ນ ກະມີແນວຄຽດກັນແດ່ມື້ເຊົ້າ. ເປັນຈັ່ງໃດມື້ເຊົ້ານີ້ ຄືເຫັນໃນຄລິບຢູ່ຫັ້ນແຫຼະ ເຫັນໃນຄລິບຢູ່. ກັນ ເມືອບ້ານ. ເມືອບ້ານ. ແບບໃດກໍມີວຽກທາງນັ້ນບໍ່ ຫຼືວ່າຈັ່ງໃດ? ແບບຜິດກັນແລ້ວເພິ່ນຢາກເມືອ. ຜິດກັນ. ຜິດກັນແລ້ວຢາກເມືອບ້ານ. ແມ່ນເພິ່ນເນາະ ເພາະອັນນີ້ກໍແມ່ນບ້ານເພິ່ນນະ ກໍຢາກກັບບ້ານເພິ່ນແຫຼະນະ. ເພາະວ່າມາບ້ານນີ້ຍັງຄືຍັງວ່າ ດີໆຢູ່ເນາະ. ດີໆຢູ່. ມັນມື້ເຊົ້ານີ້ບັດ ອ້າວ ກະໃນຄວາມເປັນຈິງກະ ຖ້າຜິດກັນແຫຼະ ເມືອເລີຍນີ້ກະຍັງບໍ່ຢາກໃຫ້ເມືອແຫຼະ ພີ່ນ້ອງເອີຍເນາະ. ແມ່ນ ຄຸຍກັນກ່ອນເນາະ ຄຸຍກັນໃຫ້ມັນ ເຂົ້າໃຈເນາະ ເກັ່ງກັນກ່ອນ ລົງໂຕກ່ອນເນາະ. ແຮງຊິກະຕິກເດ້ ຄັນວ່າໄດ້ເມືອໄປພຸ້ນ ຕ່າງຫ່າງເຫີນໄປ ບັດແຮງກະຕິກ ຢູ່ໄກກັນແລ້ວຕິ. ເຮົາຕ້ອງຄຸຍກັນໃຫ້ເຂົ້າໃຈ ບັດລາງເທື່ອລາງທີເຮົາເມືອໄປແລ້ວ ບັດຫາຍຄຽດຫາຍຊັງກັນເນາະ ສົມມຸດວ່າວາຍຢາກຮ້າຍ ກັບມາອີກ ບັດເສຍເງິນອີກເນາະ. ເສຍເງິນຄ່າລົດຄ່າລາ ອັນນີ້ຄື ຖ້າຫາກວ່ານ້ອງເພິ່ນໄດ້ຟັງກະອັນນ່າ ເຢັນໄວ້ກ່ອນເນາະ. ຄວາມເຮົາຢາກຮ້າຍນີ້ ມັນຢາກເມືອຢ່າງດຽວເນາະ ແຕ່ວ່າພໍເຮົາ ອັນນ່າ ວ່າຢາກຮ້າຍ ບັດເອົາແລ້ວ ຄືຄິດຮອດເມຍແທ້ຫັ້ນນະ ພີ່ນ້ອງເອີຍເນາະ. ເວົ້າບໍ່ຊ່າງໃດ ມີເຫດຜົນ ມີເຫດຜົນ. ເອົາ ເວົ້າບໍ່ຊ່າງ ລາງເທື່ອລາງທີນ້ອງແຕ່ຄິດຮອດຜົວ ບັດນີ້ນ້ອງແຕ່ເສຍເງິນລົງໄປອີກເນາະ. ແມ່ນໆ. ທາງນີ້ຊິລົງໄປທາງນັ້ນກໍເສຍເງິນອີກຫັ້ນນະ ພີ່ນ້ອງ. ເພາະສະນັ້ນ ເມືອຕອນຮ້ອນນີ້ກະ ມັນກະ ບໍ່ຄັກເນາະ ບໍ່ຄັກບໍ່ແນ່ເນາະ. ມີຫຍັງຕ້ອງອວຍໜ້າເຂົ້າຫາກັນ ຄຸຍ ປັບຄວາມເຂົ້າໃຈກັນເນາະ ປັບຄວາມເຂົ້າໃຈຫາກັນກ່ອນ. ອັນນີ້ກະຄືເວົ້າແນ່ແຫຼະ ມັນຫຼາຍຄົນເບິ່ງເຮົາຢູ່ແລ້ວຫັ້ນນະ. ເພາະສະນັ້ນເຮົາກະເຢັນໆໄວ້ກ່ອນ ເຢັນໄວ້ກ່ອນຫັ້ນແຫຼະ. ກະມີແຕ່ຄົນຮັກຄົນແພງຫັ້ນແຫຼະມານີ້ເນາະ ພີ່ນ້ອງເອີຍເນາະ ບໍ່ໄດ້ວ່າຈັ່ງໃດ. ນັ້ນແຫຼະ ບ່າວແສນເອີຍ ມີຫຍັງຢາກເວົ້າເພີ່ມເຕີມ? ຈະເວົ້າເບິດເລີຍເນາະ ຈະເວົ້າເບິດເລີຍ ຄືກັນແຫຼະເນາະ. ເອົາ ອັນນີ້ຄືໃນຄວາມຄິດຂອງບ່າວຈິດເນາະ ບ່າວແສນເດ້ ມີເຫດຜົນຢູ່ເນາະ. ນັ້ນແຫຼະ ພີ່ນ້ອງເອີຍ ມີຫຍັງກໍຄຸຍກັນກ່ອນເນາະ. ຄຸຍກັນ ປຶກສາກັນນັ້ນແຫຼະ. ແຕ່ວ່າຍັງບໍ່ໄດ້ຄຸຍກັບທາງທີມງານເລີຍແມ່ນບໍ່? ທາງນ້ອງເພິ່ນຍັງບໍ່ໄດ້ ໝູ່ທີມງານມານີ້ຍັງບໍ່ໄດ້ແບບວ່າ ເພິ່ນຍັງບໍ່ໄດ້ເວົ້ານຳຈັກ ຍັງບໍ່ໄດ້ເວົ້າ. ບໍ່ໄດ້ ດຽວ ເບິ່ງມື້ອື່ນ ຈັກມື້ອື່ນຈັກມື້ໃດແຫຼະກະ ໃຫ້ເພິ່ນເຊົາຄຽດເຊົາຫຍັງກ່ອນ. ກະຖາມໄຖ່ກັນນັ້ນແຫຼະ ກະດຽວມັນຊິເປັນເລື່ອງໃຫຍ່ວ່າຊັ້ນນະ. ຈາກເລື່ອງເລັກຊິກາຍເປັນເລື່ອງໃຫຍ່ເນາະ. ແມ່ນໆ ຄືວ່າແນ່ແຫຼະ ຄັນແມ່ນວ່າຄືວ່າເພິ່ນຊິເມືອເນາະ ກໍໄດ້ໂທຖາມທາງນັ້ນແລ້ວວ່າເຂົາເຮັດໄດ້ ໃຫ້ມາກ່ອນ ໃຫ້ມາກ່ອນ. ຈັ່ງໃດກໍຕ້ອງໄດ້ເມືອບໍ່ ແສນມື້ນີ້? ໄດ້ເວົ້າໄດ້ວ່າກັນພຸ້ນແຫຼະ ຟັງເບິ່ງ ມື້ນຸ່ງມື້ແລງໃຫ້ເຂົາເຈົ້າເຄຍກັນເນາະ ຫຼືວ່າເຄຍກັນຢູ່ຫັ້ນແຫຼະ ເວົ້າເອົາເນາະ ແນວໃດມັນດີ ອັນໃດພີ່ນ້ອງເອີຍ. ເອົາ ຍິນດີນຳເດີ ມື້ນີ້ກໍໄດ້ມື້ຂຶ້ນເຮືອນຂຶ້ນຊານ ຂໍໃຫ້ມີແຕ່ສິ່ງດີໆຫັ້ນແຫຼະເຂົ້າມາໃນຄອບໃນຄົວເນາະ ຂໍໃຫ້ຮັກແພງກັນ ຜົວເມຍ ມີຫຍັງກໍຄ່ອຍເວົ້າຄ່ອຍວ່າກັນຫັ້ນແຫຼະເດີເນາະ. ເວົ້າດັງໆແຫຼະພີ່ນ້ອງເອີຍເນາະ ລາງເທື່ອລາງທີມັນຊອດປະຕູ ເວົ້າທະລຸປະຕູແລ້ວວ່າ ໂອ້ ກາຍຊະວ່າດັງ. ໂດຍ ພີ່ນ້ອງເອີຍ ເອົາ ກ່ອນອື່ນເດີ ພີ່ນ້ອງເດີ ທາງບ່າວຈິດເອງຂໍກາບທັກທາຍສະບາຍດີ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພີ່ນ້ອງເດີ. ພົບພໍ້ກັບທາງບ່າວຈິດຄືເກົ່າເຊັ່ນເດີມເຊັ່ນເຄີຍ ມື້ນີ້ກໍໄດ້ ພີ່ນ້ອງເອີຍ ເປັນມື້ເນາະ ທີ່ຂຶ້ນເຮືອນຂຶ້ນຊານຂອງທາງນ້ອງແຕເນາະ. ມື້ນີ້ກໍມາຜູກຂໍ້ຕໍ່ແຂນເພິ່ນ ໃນເລື່ອງຂຶ້ນເຮືອນຂຶ້ນຊານເພິ່ນນີ້ແຫຼະ ພີ່ນ້ອງເອີຍ. ກະຖືວ່າມານຳຫຼັງໝູ່ມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ມານຳຫຼັງໝູ່ ແລ້ວມາ ຍິນດີນຳນ້ອງເພິ່ນຫັ້ນແຫຼະ ໃນທີ່ສຸດກໍໄດ້ຂຶ້ນເຮືອນຂຶ້ນຊານແລ້ວຫັ້ນນະພີ່ນ້ອງເອີຍ. ແລ້ວກໍຄືເວົ້າຫັ້ນແຫຼະເນາະພີ່ນ້ອງເນາະ ໝູ່ຄູ່ທາງທີມງານ ກໍຖືວ່າມາຫຼາຍໆ ຫຼາຍຄົນພໍສົມຄວນຢູ່. ກະພໍດີເຫັນຄລິບເນາະ ເຫັນຄລິບໃນເລື່ອງຂອງທາງນ້ອງແຕກັບຜົວນີ້ແຫຼະພີ່ນ້ອງເອີຍເນາະ ເປັນຫຍັງກັນອີກວ່າຊັ້ນຫັ້ນນະພີ່ນ້ອງເອີຍເນາະ. ກະໃນຄວາມເປັນຈິງນີ້ກໍບໍ່ຢາກໃຫ້ເກີດຂຶ້ນຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າມື້ວານນີ້ກໍຄືວ່າຍັງດີໆກັນຢູ່ຫັ້ນນະ ແຕ່ວ່າໃນເລື່ອງສາເຫດຫຼັກໆນີ້ບໍ່ຈິດບໍ່ໄດ້ຮູ້ນຳດອກ ແຕ່ກະຄືເວົ້າແຫຼະ ຖ້າຫາກວ່າເນາະ ອັນໃດທີ່ຍັງບໍ່ທັນໄດ້ແຖວໄດ້ທົ່ວ ຍັງບໍ່ຄັກບໍ່ແນ່ ກໍຊິໄດ້ຖາມແຫຼະພີ່ນ້ອງເອີຍ. ຄັນວ່າດີກັນແລ້ວກໍຢ່າເນາະ ຫຼືວ່າເປັນຈັ່ງໃດ ຍັງບໍ່ເຊົາບໍ່ພີ່ນ້ອງເອີຍ ຍັງບໍ່ ອັນນ່າ ເວົ້ານຳກັນບໍ່ ຫຼືວ່າຈັ່ງໃດເນາະ. ກະຄືວ່າແຫຼະພີ່ນ້ອງເອີຍເນາະ ຕອນນີ້ກະທາງຜູ້ຫຼັກຜູ້ໃຫຍ່ເພິ່ນກະກຳລັງເບິ່ງຢູ່ຫັ້ນນະພີ່ນ້ອງເອີຍເນາະ ກະເບິ່ງໄປນຳກັນ ມາຢູ່ນຳກັນກະຮັກແພງກັນຫັ້ນແຫຼະເນາະ. ເຮັດຈັ່ງໃດຊັ້ນ ໃນເລື່ອງ ອັນນ່າ ນ້ອງແຕກັບຜົວກໍໄດ້ ເພາະວ່າຢູ່ເຮືອນຢູ່ຊານນີ້ບໍ່ມີຜູ້ໃດເດ້ພີ່ນ້ອງເອີຍເນາະ ມີແຕ່ຊຸເຈົ້າສອງຄົນກັນເອງ ມີແຕ່ຊິຜິດຊິຮ້າຍ ຊິຜິດຊິຖຽງກັນກະເບິ່ງເອົາ ກໍຄືເວົ້າແດ່ຫັ້ນແຫຼະພີ່ນ້ອງເນາະ ເລື່ອງ ອັນນ່າ ຄອບເລື່ອງຄົວ ເລື່ອງຜົວເລື່ອງເມຍນີ້ ມັນມີນຳກັນເບິດຄູ່ຄົນພີ່ນ້ອງເນາະ ໃຜໆກໍຜິດຖຽງກັນຫັ້ນແຫຼະ ແຕ່ວ່າຕ້ອງເບິ່ງ ອັນນ່າ ສະພາບການເນາະ ພົມໝູ່ຄູ່ມາ ພົມທາງທີມງານມາກະເບິ່ງເອົາຫັ້ນແຫຼະເນາະ ບອກໄວ້ເບິດທັງສອງຜົວເມຍຫັ້ນແຫຼະ ເກັບການໄວ້ ແລ້ວມາເຄຍກັນນຳກັນສອງຄົນ ສອງຜົວເມຍ ມື້ແລງຈັ່ງເຄຍກັນ ຕອນເວັນກັນຊິພາກັນຕັ້ງໃຈເຮັດວຽກເຮັດງານຫັ້ນແຫຼະພີ່ນ້ອງເອີຍ. ເພາະວ່າຄືເວົ້າແດ່ຫັ້ນແຫຼະເນາະ ພໍມັນເກີດເລື່ອງແບບນີ້ນີ້ກໍຖືວ່າ ໂອ້ ບໍ່ໄດ້ຕິທາງທີມງານ ເພາະວ່າເຫັນອັນນ່າ ມັນເປັນແບບນີ້ຢູ່ກະ ໂອ້ ຫັ້ນນະພີ່ນ້ອງເອີຍເນາະ ກໍເລີຍວ່າ ເອົ້າ ໃນເມື່ອມັນເກີດແບບນີ້ຂຶ້ນກໍ ເອົ້າ ດຽວຊິໄປຖ່າຍຖາມເບິ່ງກ່ອນເດີພີ່ນ້ອງເດີ ວ່າເປັນຈັ່ງໃດເນາະ ຄືວ່າມື້ວານນີ້ຄືຍັງດີໆກັນຢູ່ວ່າຊັ້ນຫັ້ນນະພີ່ນ້ອງເອີຍ. ແລ້ວກໍຊິໄປຜູກແຂນໃຫ້ຫັ້ນແຫຼະພີ່ນ້ອງເອີຍເນາະ ສິ່ງທີ່ສຳຄັນທີ່ສຸດເນາະ ຄືຮັກແພງກັນຢູ່ນຳກັນເນາະ ຢ່າຜິດຢ່າຖຽງກັນ ຢ່າຮ້າຍຢ່າວ່າກັນ ຫັ້ນແຫຼະພີ່ນ້ອງເອີຍ ຜົວມີເມຍ ໄປຊັ້ນພີ່ນ້ອງເດີເນາະ ໄປເບິ່ງໄປຊົມນຳກັນ ກະຖືວ່າຫຼາຍຜູ້ຫຼາຍຄົນເນາະ ມາ ອັນນ່າ ຮ່ວມຍິນດີນຳ ກະເນື່ອງຈາກວ່າເປັນມື້ສຳຄັນຫັ້ນແຫຼະພີ່ນ້ອງເອີຍ. ກະເລີຍເນາະ ມານຳກັນຫຼາຍຜູ້ຫຼາຍຄົນພີ່ນ້ອງເອີຍ ດີແລ້ວເນາະ. ອ້າວ ສະບາຍດີ ສະບາຍດີ ສະບາຍດີ. ເອົ້າ ຖ່າຍຄລິບແລ້ວບໍ່ໄດ້ນີ້ ຖ່າຍຄລິບໄດ້ ບາດນີ້ຊິຂຶ້ນໄປກິນເຂົ້າໄດ້ ບາດນີ້ໄດ້ ແລ້ວແລ້ວບໍ່ ແລ້ວເບິດແລ້ວ. ໂດຍ ບໍ່ຂຶ້ນໄປກິນນຳກັນບໍ່? ເອົ້າ ກິນ ກິນ ກິນຫຼາຍຮອບ ພາກິນຄູ່ຄົນມາ. ເອີຍ ຖືວ່າໄດ້ຂ້ອຍນະ ໄຄແນ່ແລ້ວ ບໍ່ຄ່ອຍຢາກເຂົ້າຢາກນ້ຳ. ບໍ່ຢາກເຂົ້າຢາກນ້ຳບໍ່? ບໍ່ ວ່າແລ້ວຂ້ອຍແຮ່ງເປັນຜູ້ເຮັດກິນ ມັນບໍ່ຢາກໃຫ້ຄົນເຮັດກິນນະ. ດຽວບໍ່ກິນບໍ່ລົງຊິເນາະ. ແບບຈັກແນວໃດ ຄູ່ມື້ນີ້ກິນເຂົ້າບໍ່ແຊບ. ມັນຮ້ອນບໍ່ເນາະ? ໄປເລີຍ ເອົາ ໄປ ສະບາຍດີ ສະບາຍດີ. ແລ້ວ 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 ແລ້ວແຫຼະ. ມີແຕ່ວ່າອັນນັ້ນເດີ ໄປຊິຝາກນຳເຈົ້າຜູ້ເປັນອ້າຍໃຫຍ່ເນາະ. ໃຜອ້າຍໃຫຍ່? ເວລາຄຸຍ ໃຫ້ຄຸຍກັບຜົວນ້ອງແຕເຂົ້າໃຈຕື່ມ ເພາະວ່າເຂົາເດືອດກັນ ເຂົາຈົນຊິໜີປະກັນອີ່ຫຼີ. ເມື່ອວານຍັງດີໆຢູ່ຫັ້ນນະ ກໍຄືວ່າເນາະ ກໍເປັນແນວນີ້ ເບິ່ງໃນຄລິບແລ້ວກັນ. ແມ່ນ ແມ່ນ ເຫັນຢູ່ ມີແຕ່ວ່າ ຄືເວົ້າຫັ້ນແຫຼະເນາະ ຜົວເມຍຜິດຖຽງກັນກໍເປັນເລື່ອງປົກກະຕິຫັ້ນແຫຼະ ແຕ່ວ່າມີຫຍັງກໍໃຫ້ຄຸຍກັນເອງເນາະ. ມີແຫຼະເນາະ ມີ ຄືຊິບໍ່ຮ້າຍກັນຈັກເທື່ອ. ໂອ້ ໂອ້ຍເນາະ ມີຢູ່ ເຫັນນຳເນາະ ເຫັນແຕ່ຫອມແກ້ມກັນ ບໍ່ໄດ້ຖ່າຍລົງຕອນຮ້າຍເນາະ. ແມ່ນ ສ່ວນມາກຈະຮ້າຍເມຍແບບບໍ່ໃຫ້ຊ້ຳເຊົ້ານະ. ໂອ້ຍ ຢ່າຊິວ່າຈັ່ງຊັ້ນ ບໍ່ຢອກ. ເຄີຍຊ້ຳຢູ່ ຊ້ຳຢູ່ບໍ່? ຕື່ນເພິ່ນລະບໍ່ກ່ອນອອກມານີ້? ໂອ້ຍ ບໍ່ຢອກ ອັນນີ້ກໍຄືເວົ້າຢອກເດ້ນີ້ນະ. ໂອ້ ດີໂລດໄດ໋ໂຕນີ້ ເວົ້າດີບໍ່? ຖາມເບິ່ງພໍ່ແພດ ຄູ່ມື້ ຄູ່ມື້ບໍ່? ບໍ່ໄດ້ ບໍ່ໄດ້ຊິຄູ່ມື້ ເບິ່ງໜວດຈົນຊິໄດ້ຫວີເລີຍ. ເຮືອນພໍ່ແພດມາໄດ້ຈັ່ງໃດ ມື້ນີ້ຖາມເພິ່ນແດ່. ເອົາ ຢ່າໄຮ້ສາລະຫຼາຍ ມາຖ້າແຕ່ຂ້ອຍ. ກໍມາວຽກມາງານຫັ້ນແຫຼະເນາະ. ດີແລ້ວ ເປັນຈັ່ງໃດສະ ເຮືອນຊານດອນແປ້ນ? ກະຍັງຫຼາຍ ຍັງຫຼາຍ. ຖ້າຢູ່ຫັ້ນບໍ່ລົງ. ໂອເຄ ສູ້ໆ ຊະເນາະ. ລູກຂອງເຈົ້າບໍ່? ແມ່ນ. ພໍ່ກະຕົກມື້ຮ້າຍນະ. ໂອເຄ ມາກິນນຳກັນເນາະ ບາດແລ້ວເນາະ. ແລ້ວຂ້ອຍຖືມາກໍກິນນຳກັນ. ໂອເຄ ໂອເຄ ອໍ ມີແຕ່ຄືເຫັນນັ້ນແຫຼະເນາະ ຄືເຫັນນັ້ນແຫຼະ ພີ່ນ້ອງເອີຍເນາະ. ພິທີເບິດແລ້ວ ມີແຕ່ວ່າເຮົາກະ ເຂົາເຈົ້າແຂກນ້ອງກໍເພີ່ມຕື່ມສ່ຳນັ້ນລະ. ນ້ຳຫູເສືອ ເບິ່ງ ລອງທັກທາຍເອື້ອຍເພິ່ນກ່ອນເນາະ. ໂອເຄ ໂອເຄ ນ້ຳນ້ອຍມາ ກ່ອນຊິເຂົ້າໄປກໍຊິແດ່ ພີ່ນ້ອງເອີຍເນາະ ມັນຈັ່ງເຫັນກັນຫຼາຍຄົນແລ້ວ ປານນັ້ນວ່າຂຶ້ນເຮືອນຂຶ້ນຊານ ຄືບໍ່ມີຜູ້ໃດຫັ້ນນະ ມັນຕ້ອງທັກທາຍສະບາຍດີກັນເດີ ສະບາຍດີ ສະບາຍດີ ສະບາຍດີ. ເຮັດຫຍັງເອີຍ ເຮັດຫຍັງ? ກຳລັງຕົກແຕ່ງ ຕົກແຕ່ງຢູ່ ແຕ່ງຄລິບຫົວຂໍ້ແດ່ເນາະ. ເປັນຈັ່ງໃດເອື້ອຍ ມາແຕ່ເຊົ້າພຸ້ນນະຫວາ? ພາກັນມາແຕ່ເຊົ້າຫວາ? ກະມາຮອດກໍ 8 ໂມງປາຍແລ້ວ. 8 ໂມງປາຍແລ້ວ. ແມ່ນ. ເອີຍ ຜູ້ເປັນຜູ້ຫຼັກຜູ້ໃຫຍ່ ເວົ້ານຳເດັກນ້ອຍແນວໃດກະໂອເຄກັນແລ້ວລະຫວາ? ຈັກຕອນນັ້ນເອື້ອຍເຂົ້າໄປຖາມນຳ ມັນວ່າຄລິບກະນີ້ນັ້ນ ຖາມວ່າບອຍເປັນຫຍັງ ລາວວ່າລາວເຈັບທ້ອງ. ລາວວ່າບໍ່ໄດ້ກິນເຂົ້າແຕ່ວານນີ້ເຈັບທ້ອງ ແລ້ວບາດນີ້ແຫຼະ ທາງບ້ານກໍວ່າໂທໃຫ້ທາງນ້ອງເພິ່ນເມືອ ແລ້ວມັນຄຸຍກັນບໍ່ເຂົ້າໃຈບໍ່ໄດ້ ແລ້ວເຮົາກໍບໍ່ຈັກ ໄປຖາມເພິ່ນເວົ້າໄດ້ສ່ຳນີ້ນະ. ເອົາໆ ກະຟັງໄປ ຄັນວ່າມັນມີເຫດຜົນຂອງນ້ອງເພິ່ນກໍໄດ້. ເອົ້າ ບ່າວແອນ ສະບາຍດີ ສະບາຍດີ. ສະບາຍແທ້. ເປັນເລື່ອງປົກກະຕິ ເລື່ອງປົກກະຕິ. ມີແຕ່ດຽວຊິຂຶ້ນໄປໄດ້ກິນແລ້ວເຂົ້ານະ? ຍັງຖ້າເຈົ້າ. ໂອ້ໂຫ ຄືດີແທ້ ວ່າຄັນໝູ່ຄູ່ບໍ່ມາຄົບເລີຍກິນບໍ່ໄດ້ເດ້. ຄືຮູ້ສຶກດີແທ້ຫວາ ຖ້າກິນນຳກັນນີ້ເນາະ. ຊື່ນໃຈບໍ່? ຊື່ນໃຈ. ຄືແບບກິນບໍ່ລົງບໍ່? ໂອເຄ ໝູ່ຄູ່ມາກິນກ່ອນມັນບໍ່ງາມ. ຂ້ອຍຊິເຂົ້າໄປເບິ່ງຄລິບກ່ອນ. ກິນບໍ່ລົງແລ້ວ ເພິ່ນກິນອີ່ມໄປເດ້ ເນາະ. ໄປ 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 ດຽວຊິພາກັນຂຶ້ນກ່ອນ. ໃຫ້ບໍ່ຂຶ້ນບໍ່ບາດນີ້? ມີແຕ່ວ່າຟັງເບິ່ງກ່ອນ ຊຸມເຈົ້າຖ່າຍກ່ອນ ດຽວຈັ່ງຊິຂຶ້ນໄປຄຸຍກັບນ້ອງເພິ່ນ. ໃຜມາເຈົ້າ ຄົນໜຶ່ງວ່າຄືບໍ່ເຫັນນະ. ໂອ້ຍ ຊ່າງເຮັດເຮືອນບ່າວແສນ ເພິ່ນມາຈົດລາຍການໂຕທີ່ເຄື່ອງເຮືອນເພິ່ນ. ມາຖ່າຍນີ້. ແມ່ນໆ ກໍໄດ້ມານຳກັນ. ຂ້ອຍຄິດວ່າຜູ້ບໍ່ຄິດໄດ້ໃຜມານະ. ໂອເຄ ມີແຕ່ຊິຂຶ້ນໄປກ່ອນເດີ ໄປອັນນ່າຜູກແຂນໃຫ້ນ້ອງເພິ່ນກ່ອນ. ໂອເຄ ໂອເຄ ເອົາ ນັ້ນແຫຼະພີ່ນ້ອງ ກະຊິປະມານນີ້ແຫຼະ. ເອົາ ເບິ່ງໃນຄລິບເລີຍແລ້ວກັນ ປ້ຳເລືອດເນາະ. ນີ້ລະໄປມາຫາສູ່ຮັກແພງກັນເບິດ ສູ່ຜູ້ສູ່ຄົນ. ຮັກແພງຄືເກົ່າ ຮັກແພງຄືເກົ່າ. ກ່ອນເດີ. ໄປ ໄປ ໄປ. ອວດຫົງຕຶງແທ້ນີ້. ໂອ້ຍ ຍໍເບິ່ງແດ່ຕຶງ. ໂທລະສັບເດ້ ໂທລະສັບ ເບິດເດ້ ເບິດໄປນຳມື້ວານຫຼາຍເຕີບ. ມາກົດປ່ຽນກັນນະ. ໄປ ໄປ ປ່ຽນ ໄປ ໂອເຄ ເຂົ້າໄປກ່ອນ. ໂອເຄ ພີ່ນ້ອງເອີຍເນາະ ເມືອເລີຍ ເມືອລະ. ຄືເມືອໄວແທ້. ເຮີ້ຍ ເອົາ ເບິ່ງໄປນຳກັນ ພີ່ນ້ອງ FC ເອີຍ. ເປັນແນວໃດ ຂຶ້ນຮຽບຮ້ອຍ. ສະບາຍດີ ສະບາຍດີ. ຂຶ້ນຊານຮຽບຮ້ອຍເນາະ. ເຢັນແລ້ວບັດນີ້ເນາະ. ຂຶ້ນເທິງບໍ່? ໂອ້ ແນວນັ້ນແຫຼະ. ຂຶ້ນເທິງຂຶ້ນຊານມາໄດ້ຊຸ່ມເຢັນແລ້ວບັດນີ້. ເຢັນ. ເນາະ. ແທ້ເພິ່ນຊິເມືອແລ້ວບໍ່? ເມືອເບິດແລ້ວເດ້ນີ້. ເພິ່ນມາແຕ່ເຫິງເລີຍເດ້. ເຮົາມາເຊົ້າກວ່າໝູ່ ມາເຊົ້າກວ່າໝູ່. ຂັ້ນຕອນ ຂຶ້ນໄປເທິງພຸ້ນແລ້ວ ໄປ ໄປສາຍຊຸມເຮົາເລີຍພີ່ນ້ອງເອີຍເນາະ. ມາ ເປັນແນວໃດພີ່ນ້ອງເອີຍເນາະ. ອັນນີ້ຄືຂຶ້ນເຮືອນຂຶ້ນຊານ. ມາ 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 ຄົນທາງບ່າວວຽງ. ທັກທາຍສະບາຍດີກັບໝູ່ກັບຄູ່ເຮົາ. ສະບາຍດີ. ກ່ອນຊິເລີ່ມສູ່ພິທີກໍຕ້ອງຖາມໄຖ່ໝູ່ຄູ່ເຮົາກ່ອນນີ້ແຫຼະ. ເອົາ ຍາມແມ່ ຍາມແມ່ ຍາມແມ່. ໄປ ຂຶ້ນໄປອັນອົບອຸ່ນເຮືອນນຳນ້ອງແດກ່ອນ. ໄປ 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 ໄປລາວເດ້. ໄປ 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 ໄປ. ສະບາຍດີທັງນັ້ນເດີ. ໄປ ສະບາຍດີ. ທາງນີ້ແລ້ວ ແລ້ວຊິໄດ້ເມືອກັບກ່ອນເດີບັດນີ້ເດີ. ກັບແລ້ວບັດນີ້. ຊິໄດ້ເມືອກັບບ້ານກ່ອນເດີບັດນີ້ເດີ. ເມືອກັບບ້ານກ່ອນ. ໂອ້ຍເນາະ ມາກ່ອນເດ້. ມາເມືອໂລດ. ມາກ່ອນກໍເມືອກ່ອນແລ້ວ. ໄປ ບໍ່ຂຶ້ນບໍ່? ໄປ ໄປ ຂຶ້ນ ຂຶ້ນ ຂຶ້ນ. ໂອ້ ຈັ່ງໃດອັນນີ້ ມີຫຍັງອັນນີ້? ລາບຊີ້ນ ເນາະ ລາບກ້ອຍ ລາບກ້ອຍ ຊອຍຂົມ ຈຸ ຊອຍແຊບ ມັນຕ້ອງມີຜັກຂອນລະຫວາ ໃສ່ຜັກຂອນ ບໍ່ເປັນຫຍັງ ບໍ່ມີ ບໍ່ເປັນຫຍັງ ເປັນຫຍັງ ເອົາ ຍໍເຂົ້າໄວ້ລະ ເອົາ ຄິດວ່າຢາກກິນນ້ຳ ນ້ຳບໍ່? ນ້ຳ ນ້ຳບໍ່ນະ? ນ້ຳເດ້ ຕ້ອງກິນນ້ຳ ເນາະ ມາຊ້າ ໃຄກວ່າບໍ່ມາເດີ ພາເຂົ້າມາປ່າຕ້ອນຮັບຢ່າງດີເນາະນີ້ ແມ່ນໆ ໂອ້ ຖືວ່າເພິ່ນຈຸງໄວ້ໃຫ້ ມາຊ້າ ເດ້ ຂ້ອຍຮູ້ວ່າເຈົ້າຢາກກິນນ້ຳນີ້ ເອົານ້ຳໃຫ້ລາວກິນ ເອົາບໍ່ນ້ຳນີ້? ນ້ຳມັນນັ້ນ ນ້ຳເມືອງຄົງພຸ້ນເດ້ນະ ນ້ຳເມືອງຄົງເດ້ ກິນໄດ້ນະ ເຫຼົ້າຂາວເມືອງຄົງ ແບບນີ້ແຫຼະຈັ່ງຄືເດ້ ແບບນີ້ເດ້ ຄົນຈັດ ມາຕາມທີຫຼັງ ມາຕາມທີຫຼັງ ເອີຍ ເນາະ ອາຈານໃຫຍ່ແລ້ວຫະ ເອົາ ອາຈານໃຫຍ່ຕິ ໂອ້ຍ ເວົ້າຫຼາຍນີ້ຫຼຸດກວ່າຂ້ອຍອີກ ໂອ້ຍ ຄືກັນຫັ້ນແຫຼະເນາະ ພີ່ນ້ອງ ຂ້ອຍເວົ້າບໍ່ເປັນ ລົດກະປືກະປະກ່ອນນະ ລົງໜ້າລົງຫຼັງ ຊາວໜ້າຊາວຫຼັງຢູ່ ເປັນໄດ້ຢູ່ ຊາວໜ້າຊາວຫຼັງ ແມ່ນີ້ຄົນຫຼາຍ ເວົ້າຖືກເວົ້າຜິດແລ້ວ ຄົນຫຼາຍ ເອົາໃສ່ໄມ້ນະ ໃຫ້ມານັ່ງນຳບໍ່? ນັ່ງໆໆ ບໍ່ແຊນລະອາຈານໃຫຍ່ນະ ໂອ້ຍ ຄືກັນແຫຼະ ຂ້ອຍກໍໄດ້ ມີແຕ່ຢູ່ດີມີແຮງກັນແຫຼະຂ້ອຍ ເຂົ້າໄປນັ່ງໃກ້ ຄືແບບທ້ອງກໍຊິໂຊນແດ່ ບໍ່ຄືເຮຍຄືຫຍັງໄດ໋ ນະ ໃສ່ແວ່ນເຂົ້າອີກ ໃສ່ແວ່ນເຂົ້າໄປອີກ ໂອ້ຍ ແຮງຄືຄັກ ນັ້ນລະ ແຮງຄືຄັກ ຄືຕິ ຄືຫຍັງລະ ຄືຫຍັງ ຄືເຮຍ ຄືເຮຍ ບໍ່ ສາທຸ ໜູມືເອົາໃຊ່ໄໝເນາະ ເອີຍ ບໍ່ຂຶ້ນມາບໍ່? ຖືກ 800 ລ້ານ ແຮງຄືຄັກເນາະ ຄັນຖືກ 800 ລ້ານ ໂອເຄ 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 ຄຸມກ້ອງ ຄຸມກ້ອງ ຄືວ່າຫັ້ນແຫຼະພີ່ນ້ອງເອີຍເນາະ ໂອ້ຍ ກິນຂອງກິນທວນໆເນາະ ມາຕາມຫຼັງ ຫິວເຂົ້າບໍ່? ຫິວເຂົ້າ ນັ້ນແຫຼະ ມາຊ້າໃຄກວ່າບໍ່ມາ ພີ່ນ້ອງເອີຍເນາະ ເຮົາກໍຮູ້ຢູ່ແລ້ວວ່າມື້ນີ້ເປັນມື້ຂຶ້ນເຮືອນຂຶ້ນຊານນ້ອງແຕເພິ່ນ ຄົນຄືຊິຫຼາຍມື້ເຊົ້ານີ້ເນາະ ຫຼາຍໆ ເພາະວ່າເພິ່ນກໍຍັງບໍ່ມາກໍຫຼາຍຢູ່ ເພາະເພິ່ນໄປດອງເດ້ ມີດອງນຳອີກແດ່ ແມ່ນ ມີດອງ ບາງເທື່ອບາງຄົນເພິ່ນມາຜູກແຂນ ເພິ່ນກໍບໍ່ໄດ້ກິນເຂົ້າ ແຕ່ພາໄປດອງອັນນີ້ຫັ້ນນະ ເອົາມຸມກາງກໍໄດ້ບໍ່? ບໍ່ ເອົາຕັ້ງກໍໄດ້ ຈັບກໍໄດ້ລະ ຫຼາຍຜູ້ຫຼາຍຄົນມາ ໃສອັນນ່າ ນ້ອງບອຍເດ້ ເປັນຈັ່ງໃດ? ເພິ່ນເຈັບກະເພາະແດ່ ແລ້ວກໍບໍ່ສະບາຍ ປວດຫົວ ຄຸຍກັນຄັກແນ່ແລ້ວ ແມ່ນ ກໍມີແນວຄຽດກັນແດ່ມື້ເຊົ້າ ເປັນຈັ່ງໃດມື້ເຊົ້ານີ້ ຄືເຫັນໃນຄລິບຢູ່ແຫຼະ ເຫັນໃນຄລິບຢູ່ ກັນ ເມືອບ້ານ ເມືອບ້ານ ແບບໃດກໍມີວຽກທາງນັ້ນບໍ່ ຫຼືວ່າຈັ່ງໃດ? ແບບຜິດກັນ ເພິ່ນຢາກເມືອ ຜິດກັນ ຜິດກັນແລ້ວຢາກເມືອບ້ານ ເພິ່ນເນາະ ເພາະອັນນີ້ກໍເປັນບ້ານເພິ່ນນະ ກໍຢາກກັບບ້ານເພິ່ນແຫຼະນະ ເພາະວ່າມາບ້ານນີ້ຍັງຄືຍັງວ່າ ດີໆຢູ່ເນາະ ດີໆຢູ່ ມື້ເຊົ້ານີ້ວ່າ ອ້າວ ເປັນຈັ່ງໃດ ຢາກຄຸຍກັນ ໂອ້ລົມກັນທາງນີ້ແລ້ວ ບໍ່? ລົງໂຕແລ້ວ ລົງໂຕແລ້ວບໍ່? ຖາມແລ້ວ ແຕ່ເພິ່ນຍັງບໍ່ໃຫ້ຄຳຕອບ ອໍ ເປັນຈັ່ງໃດ ເພາະວ່າເອື້ອຍເພິ່ນກໍແຊັດມາຕະຫຼອດ ໃຫ້ເມືອມື້ນີ້ ເພິ່ນຊິລົມໃຫ້ ຜິດກັນນີ້ຄືຜິດແບບໃດ? ແບບສາເຫດມັນຫັ້ນນະ ສາເຫດເພາະຫຍັງ? ເວົ້າກໍແກັກໃສ່ກັນຊື່ນີ້ແຫຼະ ແລ້ວກໍຜິດກັນ ກະໃນຄວາມເປັນຈິງກະ ຖ້າຜິດກັນແຫຼະ ເມືອເລີຍນີ້ກະຍັງບໍ່ຢາກໃຫ້ເມືອແຫຼະ ພີ່ນ້ອງເອີຍເນາະ ຄຸຍກັນກ່ອນເນາະ ຄຸຍກັນໃຫ້ມັນ ເຂົ້າໃຈເນາະ ເພງກັນ ມາລົງໂຕກ່ອນເນາະ ແຮງຊິກະເຕັກເດ້ ຄັນວ່າໄດ້ເມືອໄປພຸ້ນ ຕ່າງຫ່າງເຫີນໄປ ບັດແຮງກະເຕັກ ຢູ່ໄກກັນເລີຍຕິ ເຮົາຕ້ອງຄຸຍກັນໃຫ້ເຂົ້າໃຈ ບັດລາງເທື່ອລາງທີເຮົາເມືອໄປແລ້ວ ບັດຫາຍຄຽດຫາຍຊັງກັນເນາະ ສົມມຸດວ່າວາຍຢາກຮ້າຍ ກັບມາອີກ ບັດເສຍເງິນອີກເນາະ ເສຍເງິນຄ່າລົດຄ່າລາ ອັນນີ້ຄື ຖ້າຫາກວ່ານ້ອງເພິ່ນໄດ້ຟັງກະອັນນ່າ ເຢັນໄວ້ກ່ອນເນາະ ຄວາມເຮົາຢາກຮ້າຍນີ້ ມັນຢາກເມືອຢ່າງດຽວເນາະ ແຕ່ວ່າພໍເຮົາ ອັນນ່າ ວ່າຢາກຮ້າຍ ບັດເອົາແລ້ວ ຄືຄິດຮອດເມຍແທ້ຫັ້ນນະ ພີ່ນ້ອງເອີຍເນາະ ເວົ້າບໍ່ຊ່າງໃດ ມີເຫດຜົນ ມີເຫດຜົນ ເອົາ ເວົ້າບໍ່ຊ່າງ ລາງເທື່ອລາງທີນ້ອງແຕຄິດຮອດຜົວ ບັດນີ້ນ້ອງແຕເສຍເງິນລົງໄປອີກເນາະ ແມ່ນໆ ທາງນີ້ຊິລົງໄປທາງນັ້ນກໍເສຍເງິນອີກຫັ້ນນະ ພີ່ນ້ອງ ເພາະສະນັ້ນ ເມືອຕອນຮ້ອນນີ້ກະ ມັນກະ ບໍ່ຄັກເນາະ ບໍ່ຄັກບໍ່ແນ່ເນາະ ມີຫຍັງຕ້ອງອວຍໜ້າເຂົ້າຫາກັນຄຸຍ ປັບຄວາມເຂົ້າໃຈກັນເນາະ ປັບຄວາມເຂົ້າໃຈຫາກັນກ່ອນ ອັນນີ້ກະຄືເວົ້າແນ່ແຫຼະ ມັນຫຼາຍຄົນເບິ່ງເຮົາຢູ່ແລ້ວຫັ້ນນະ ເພາະສະນັ້ນເຮົາກະເຢັນໆໄວ້ກ່ອນ ເຢັນໄວ້ກ່ອນຫັ້ນແຫຼະ ກະມີແຕ່ຄົນຮັກຄົນແພງຫັ້ນແຫຼະມານີ້ເນາະ ພີ່ນ້ອງເອີຍເນາະ ບໍ່ໄດ້ ວ່າຈັ່ງໃດ. ນັ້ນແຫຼະ ບ່າວແສນເອີຍ ມີຫຍັງຢາກເວົ້າເພີ່ມເຕີມ? ໂອ້ ເຈົ້າເວົ້າເບິດເລີຍເນາະ ເຈົ້າເວົ້າເບິດເລີຍ ຄືກັນແຫຼະເນາະ. ເອົາ ອັນນີ້ຄືໃນຄວາມຄິດຂອງບ່າວຈິດເນາະ ບ່າວແສນນີ້ ມີເຫດຜົນຢູ່ເນາະ. ນັ້ນແຫຼະພີ່ນ້ອງເອີຍ ມີຫຍັງກໍຄຸຍກັນກ່ອນເນາະ. ຄຸຍກັນ ປຶກສາກັນນັ້ນແຫຼະ. ແຕ່ວ່າຍັງບໍ່ໄດ້ຄຸຍກັບທາງທີມງານເລີຍແມ່ນບໍ່? ທາງນ້ອງເພິ່ນຍັງບໍ່ໄດ້ ໝູ່ທີມງານມານີ້ຍັງບໍ່ໄດ້ແບບວ່າ ເພິ່ນຍັງບໍ່ໄດ້ເວົ້ານຳຈັກ ຍັງບໍ່ໄດ້ເວົ້າ. ບໍ່ໄດ້ ດຽວ ເບິ່ງມື້ອື່ນ ຈັກມື້ອື່ນຈັກມື້ໃດແລ້ວກະ ເພິ່ນເຊົາຄຽດເຊົາຫຍັງກ່ອນ. ກະຖາມໄຖ່ກັນນັ້ນແຫຼະ ດຽວມັນຊິເປັນເລື່ອງໃຫຍ່ວ່າຊັ້ນນະ. ຈາກເລື່ອງເລັກຊິກາຍເປັນເລື່ອງໃຫຍ່ເນາະ. ແມ່ນໆ ຄືວ່າແນ່ແຫຼະ. ຄັນແມ່ນວ່າຄືວ່າເພິ່ນຊິເມືອເນາະ ກໍໄດ້ໂທຖາມທາງນັ້ນແລ້ວວ່າເຂົາເຮັດໄດ້ ໃຫ້ມາກ່ອນ ໃຫ້ມາກ່ອນ. ຈັ່ງໃດກໍຕ້ອງໄດ້ເມືອບໍ່ ແສນມື້ນີ້? ເວົ້າແລ້ວກະຄືທາງບ້ານໂທມາໃຫ້ກັບມື້ນີ້ເລີຍ. ໂອ້. ໂອ້ ມື້ຂຶ້ນເຮືອນຊັບເນາະ ມື້ຂຶ້ນເຮືອນນອນອຸ່ນກ່ອນກ່ອນ. ສອງສາມຄືນຍັງບໍ່ໄຄເນາະ. ຈັກສອງສາມຄືນເນາະ ພີ່ນ້ອງເອີຍ. ກະໃນຄວາມເປັນຈິງນີ້ກໍບໍ່ຢາກໃຫ້ມັນເກີດເຫດການແບບນີ້ແຫຼະ ເພາະວ່າ ແມ່ນ ຄືເວົ້າແນ່ແຫຼະ ພີ່ນ້ອງເອີຍ. ຕອນນີ້ກະກຳລັງເຮັດກຳລັງສ້າງຢູ່ຫັ້ນນະ. ດຽວມັນຊິບໍ່ຮອດໄດ໋ເນາະ. ເວົ້າບໍ່ຊ່າງໄດ໋ ຄືເພິ່ນເວົ້າແລ້ວ ຂີ່ເຮືອມາຢູ່ດີໆ ບັດຊິມາລົ້ມ ມາລົ້ມວັງຈອດເນາະ. ມັນກະບໍ່ຄັກແຫຼະຫັ້ນນະ ພີ່ນ້ອງເອີຍ. ເບິດເທົ່ານັ້ນແຫຼະພີ່ນ້ອງ. ເອົາ ບ່າວແສນເວົ້າເພີ່ມເຕີມ. ຄືຈັ່ງມາເວົ້າຄວາມກັນຊັ້ນເນາະ ນັ່ງຢູ່ຂ້າງໆ ໂອ້. ເອົາ ພໍ່ບ້ານແສນບໍ່? ບ້ານແສນເພີ່ມເຕີມ. ນີ້ມາມື້ນີ້ກໍມີແຕ່ມາຍິນດີນຳນ້ອງເພິ່ນ. ມາຍິນດີເດ້ ມາຍິນດີມື້ນີ້ນະ. ບໍ່ໄດ້ຄິດຈັກດີເນາະວ່າຊິມີເຫດການແບບນີ້ນະ. ຂະໜາດນ້ອງເອງກໍນ້ອງຍັງບໍ່ໄດ້ຄິດ. ເພາະວ່າໄດ້ເຮົາກໍມາຢູ່ນະ ຄືຈັ່ງວ່າບໍ່ໄດ້ ຢ້ຽມໆແຈ່ມໃສຢູ່ ມື້ວານນີ້ກໍໄດ້ເນາະ. ກໍຍັງເວົ້ານຳນ້າບ່າວຢູ່. ໂອ້ ວ່ານ້ອງເພິ່ນກໍຈັກຄວາມຢູ່ເດ້ເນາະ ວ່າຊັ້ນ ເຮັດຫັ້ນເຮັດນີ້ຢູ່ວ່າຊັ້ນນະ. ທາງເຮັດນະເພິ່ນເຮັດ. ກໍແມ່ນວ່າເລື່ອງເພິ່ນຄຽດແລ້ວກໍເພິ່ນກໍບໍ່ຢາກເວົ້ານຳໃຜນະ ເພາະວ່ານິໄສເປັນແນວນັ້ນນະ. ກໍພະຍາຍາມ ອັນນ່າ ໃຈເຢັນເນາະ ຢ່າເຮັດດຸຫຼາຍ ເຮັດຫຍັງເຮັດດຸ? ເອົາ ແບບເຮັດວຽກບໍ່? ເພາະໃນເລື່ອງແບບນິໄສເຮົານີ້ແຫຼະ. ໃຫ້ເຮົາຮູ້ແຕ່ສອງຜົວເມຍພໍ. ເພິ່ນນະແບບນັ້ນເນາະ ກໍໂທຖາມເບິ່ງເນາະ ແລ້ວວ່າເພິ່ນໄຫ້ເພິ່ນຄຽດ ເພິ່ນບໍ່ຢາກເວົ້ານຳໃຜ. ກໍບໍ່ຕິຫັ້ນແຫຼະ ຄວາມຢາກໄຫ້ເນາະ. ຄຽດໄຫ້ນຳພໍ່ນຳແມ່ ພໍ່ແມ່ຖາມ ບໍ່ເວົ້ານຳແນວນີ້ນະ. ຕິແຫຼະ ຄັນຢາກໄຫ້ກໍ ຄຳຄົນເຮົານີ້ ຄັນຢາກໄຫ້ນີ້ບໍ່ຕິເດ້ ມັນກໍໃຜຖາມກໍບໍ່ຢາກເວົ້າຢາກວ່າ ແຕ່ວ່າກໍມີແຕ່ສອງຜົວເມຍຮູ້ກັນນະພໍ ຄືເວົ້າແຫຼະ. ມາແລງກໍເຮົາຈັ່ງຄຸຍກັນເນາະ. ກໍຈັ່ງແບບນັ້ນແຫຼະ ຄືວ່າແຫຼະເນາະ ມີແຕ່ວ່າ ເອີຍ ແຕ່ມັນຄູ່ຄົນນັ້ນແຫຼະເນາະ ຄູ່ຄົນ ນີ້ແຫຼະໃຜກໍ ເລື່ອງຜົວເມຍເນາະ ມີຜິດມີປາກຖຽງກັນແດ່ ພີ່ນ້ອງເອີຍ ແລ້ວຈັ່ງໄດ້ແພງກັນ ມີປາກຖຽງກັນເລື້ອຍແຮງແພງກັນ. ບໍ່ໃຊ່ໃຫ້ດູ ໃຫ້ ບໍ່ໃຊ່ໃຫ້ກັນເລື້ອຍ. ແມ່ນບໍ່ ບໍ່ສະດີ ເນາະ? ແມ່ນຢູ່ລະ. ອັນນີ້ກໍຜິດກັນ ກໍຍັງຊິໄປເລີຍເດ້ ກໍຍັງຊິເມືອມື້ນີ້ເລີຍເນາະ. ໂອ້ ຍອມວ່າຊັ້ນແລ້ວ ຂ້ອຍກໍໄດ້ເນາະ. ເນາະ. ເປັນຈັ່ງໃດ ທາງນ້ອງເພິ່ນຢາກກິນຢາແລ້ວບໍ່? ກິນເຂົ້າ ຍັງບໍ່ໄດ້ກິນເຂົ້າເລີຍບໍ່ດຽວນີ້ໄວ້? ກິນແລ້ວ ນ້ອງເຮັດເຂົ້າ. ທາງນ້ອງບອຍໄດ້ກິນແລ້ວບໍ່? ຄັນຍັງບໍ່ກິນ ຢາ ນະຊິໃຫ້ມາກິນນຳກັນຫວາ. ເນາະ ເຈັບກະເພາະກະເພາະເນາະ. ແລ້ວກໍເພິ່ນກໍປວດຫົວບັດນີ້. ທາງບໍ່ຈິດເລີ່ມຫິວເຂົ້າແລ້ວ ທາງນີ້ຊິບໍ່ກິນ ຊິບໍ່ເຂົ້າກິນໄດ້ນີ້ເນາະ. ຄືວ່າແນວໃດນີ້? ເອົາຄຸຍກັນຕົກແຕກກ່ອນເນາະ ຄຸຍກັນຕົກແຕກກ່ອນ ໃຫ້ FC ເພິ່ນຫັ້ນນະ ຮູ້ກັນກ່ອນຫັ້ນນະ ກະຊິປະມານນັ້ນແຫຼະພີ່ນ້ອງເອີຍເນາະ. ນ້ອງກໍໂທຖາມ ໂທຖາມວ່າເຮັດແນວໃດ ເພາະມັນຜິດກັນ ເປັນໃດ ເພິ່ນບໍ່ປາກນຳ ວ່າແນວນີ້ ແລ້ວເພິ່ນກໍວ່າ ໃຫ້ມາ ມາກ່ອນ ດຽວຊິລົມໃຫ້ ວ່າແນວນີ້. ມີແຕ່ແນວນີ້ຊະນ້ອງເອີຍເດີ ໃນເລື່ອງຄວາມຜິດກັນນີ້ກະໃຫ້ເຮົາເຄຍກັນ ອັນນ່າ ສອງຜົວເມຍ ແຕ່ວ່າໃນເລື່ອງພໍ່ກັບແມ່ ຖ້າຫາກວ່າເພິ່ນ ພິ່ນຮູ້ວ່າລູກເຕົ້າຜິດກັນນີ້ ເພິ່ນແຮງຊິອຸກໃຈນະ. ເພາະວ່ານ້ອງກະ ແຕ່ເກົ່ານ້ອງກະເຄຍກັນເອງ ເພາະວ່ານ້ອງຈຶ່ງໂທໄປນະ ເພາະວ່າເພິ່ນຢາກເມືອ ແລ້ວນ້ອງກໍບໍ່ຢາກໃຫ້ເມືອປານໃດແນວນີ້ນະ. ໂທບອກ ຄັນແມ່ນວ່າຊິໃຫ້ ແມ່ນວ່າຊິເມືອອີ່ຫຼີ ກະນ້ອງຊິໄປສົ່ງຢູ່ຄິວລົດ. ເພາະວ່າຕ້ອງໂທບອກເພິ່ນ ຈັກໜ້ອຍວ່າ ເອົາລູກເຮົາມາເປັນຫຍັງ ເບິ່ງລູກເຮົາດີໆ ຈັ່ງຊັ້ນຈັ່ງຊີ້ຫັ້ນນະ. ໂອ້ຍ ຕ່າງເບິ່ງ ຕ່າງຄົນຕ່າງເບິ່ງກັນຫັ້ນແຫຼະເຮີ້ຍເນາະ. ຕ່າງຄົນຕ່າງເບິ່ງກັນ. ປຶກສາເພິ່ນວ່າຊິໃຫ້ຢູ່ກ່ອນບໍ່ ຫຼືວ່າຊິເມືອ ອັນນີ້ນະ ເພິ່ນກໍເລີຍຕອບວ່າໃຫ້ເມືອກ່ອນ ທາງນ້ອງບໍ່ຢາກໃຫ້ເມືອ. ມີແຕ່ຄອຍ ປັບຄວາມເຂົ້າໃຈເນາະ ຄວາມເຂົ້າໃຈກັນ ຄອຍຄຸຍກັນນັ້ນແຫຼະ. ມີເທື່ອໜ້າເທື່ອໃນກະຄືວ່າແດ່ແຫຼະ ຄຸຍກັນເລື່ອງຜົວເມຍຊະ ເລື່ອງພໍ່ເລື່ອງແມ່ ດຽວເພິ່ນຊິອຸກໃຈນຳເຮົາ ເລື່ອງແບບນີ້ເດີເນາະ. ເຮືອນໃໝ່ຄັບເນາະ ມື້ເຊົ້ານີ້. ເອີຍ ກິນເຂົ້າເດີ. ຍັງຢູ່ ລອກໄດ້ມາກໍດີໃຈມື້ນີ້. ເອີ ເອົາ ບໍ່ຕິແລ້ວເນາະ ເພິ່ນກໍເປັນຫ່ວງຫັ້ນແຫຼະ ວ່າລູກເຕົ້າຊິເປັນແນວໃດຫັ້ນນະ ພີ່ນ້ອງເອີຍ ກໍຕ້ອງໄດ້ຖາມໄຖ່ຫັ້ນແຫຼະ. ເອົາ ກະແນວນັ້ນແຫຼະ ພີ່ນ້ອງເອີຍເນາະ ໃນເລື່ອງລາວຂອງເພິ່ນນີ້ກະ ຄືຍັງບໍ່ທັນໄດ້ເວົ້າໄດ້ວ່າກັນ ພຸ້ນແຫຼະ ຟັງເບິ່ງ ມາລົງມາແລງໃຫ້ເຂົາເຈົ້າເຄຍກັນເນາະ ຫຼືວ່າເຄຍກັນຢູ່ຫັ້ນແຫຼະ ເວົ້າເອົາເນາະ ແນວໃດມັນດີ ອັນນັ້ນ ພີ່ນ້ອງເອີຍ ມີແຕ່ເຮົາກະຊິຜູກແຂນໃຫ້ນ້ອງເພິ່ນເນາະ ຂຶ້ນເຮືອນຂຶ້ນຊານ ຍິນດີນຳນ້ອງເພິ່ນ ພີ່ນ້ອງເດີເນາະ. ມີຫຍັງກໍຄ່ອຍເວົ້າຄ່ອຍວ່າກັນເດີ ໃນເລື່ອງແບບນີ້. ມື້ນີ້ອ້າຍກໍຄືວ່າແຫຼະ ວ່າຊິຊື້ອຸປະກອນມາແດ່ບາງສິ່ງບາງຢ່າງ ແຕ່ວ່າເຫັນສະພາບການແບບນີ້ກໍເລີຍວ່າ ໂອ້ຍ ເບິ່ງກ່ອນເດີວ່າ ເບິ່ງກ່ອນແບບນີ້ວ່າ ເບິ່ງກ່ອນ ເບິ່ງກ່ອນ ເບິ່ງສະພາບການກ່ອນ. ກະເບິດເທົ່ານັ້ນແຫຼະພີ່ນ້ອງເອີຍເນາະ. FC ມີຫຍັງກະຄອມເມັນກັນເຂົ້າມາເດີພີ່ນ້ອງເດີເນາະ ຕິຊົມມາວ່າກັນໄດ້ເນາະ ອັນໃດກໍໄດ້ ຄຳເວົ້າຄຳວ່າທີ່ວ່າເຮົາເວົ້າບໍ່ຄັກບໍ່ແນ່ ກະສາມາດຕິຕຽນກັນເຂົ້າມາໄດ້. ນ້ອງແຕກະເບິ່ງເອົາເນາະ ເບິ່ງເອົາ ເບິ່ງເອົາ ອ່ານຄອມເມັນໄດ້ຢູ່ບໍ່? ເອີ ຫາເຫັນບໍ່? ເຈົ້າ ນ້ອງເພິ່ນຮຽນຢູ່ແລ້ວວ່າ FC ເພິ່ນກະຄອມເມັນກັນເຂົ້າມາ ແນວໃດດີກໍເຮັດເອົາເນາະ ແນວໃດເພິ່ນບອກ ແນວໃດເພິ່ນຕິເຮົາ ເຮົາກະປັບປຸງເທົ່ານັ້ນແຫຼະ. ກໍບໍ່ມີຫຍັງຫຼາຍ ກິນແລ້ວເຂົ້າມື້ນີ້ ອັນນະເນາະ. ເອີ ເຈັບທ້ອງເລີຍຕິ ແລ້ວກໍເຈັບທ້ອງເປັນອັນດຽວກັນອີກ ເປັນກະເພາະອີກຕິ. ເອີ ມາກິນນຳກັນໄດ້ເຮີ້ຍເນາະ. ດຽວຜູກຄໍຕໍ່ແຂນແລ້ວກໍກິນນຳກັນ. ອ້າຍກິນຄືເກົ່າແຫຼະເນາະ. ເອີ ອ້າຍກໍກິນຄືເກົ່າຫັ້ນແລ້ວ. ໂອ້ຍ ອ້າຍປຸບຊິອົດເຂົ້າອົດນ້ຳບໍ່ໄດ້ເນາະ. ບໍ່ອອກມາບໍ່ ຜູກແຂນໃຫ້ ບໍ່ອອກມາບໍ່? ມື້ເຊົ້ານີ້ເພິ່ນກໍບໍ່ໄດ້ມາ. ນ້ອງບອຍເອີຍ ນອນແລ້ວບໍ່? ເອີ ຝັນຕື່ນແຫຼະ ຖາມເອົາເລກ ເພິ່ນນອນ ຖາມເອົາເລກບໍ່? ດຽວເພິ່ນຝັນເດ້ ຂຶ້ນເຮືອນໃໝ່ເນາະ. ນອນຝັນເອົາເລກ. ໄກ່ຂັນມື້ເຊົ້ານີ້ ຂັນອີກເລີຍບໍ່? ມີຄູບໍ່? ມີຄູຂັນບໍ່? ເອີ ເບິ່ງເອົາໃນໝາກພ້າວນະ ເພິ່ນລົງເລກໄວ້ຢູ່. ຮະ? ໃຜຢາກມາໃນຊື້ເອົາໃນໝາກພ້າວນະ. ໃນໝາກພ້າວ ເພິ່ນມາຫຼາຍ ໃນໝາກພ້າວ ໃນໝາກພ້າວນະ. ໃຜໃນໝາກພ້າວນະ? ມີບໍ່? ໂອ້ ນີ້ບໍ່? ເອີ ບໍ່ຕາໄດ້ຂຽນ. ເອີ ບໍ່ຕາບໍ່? ບໍ່ຕາຂຽນເລກໃຫ້ບໍ່ຈິດ. ກະຫາດຽວຊິ ບໍ່ຈິດກັບບ່າວແສນຄົນລະໝາກວ່າ. ເອີ ຂຽນເລກ ດຽວຊິເບິ່ງດອກ ມັນມັກອອກໄດ້ຄຳເຮັດແບບນີ້. ເຫັນບໍ່? ມື້ສຳຄັນ ອັນເຮືອນປະຕູໂຈຍເນາະ ຕອນນະ. ເອີ ອັນນັ້ນແຫຼະ. ໝາກກ້ວຍ ໝາກກ້ວຍນະ ນີ້ໝາກພ້າວ. ໝາກພ້າວມັນແຮງໃຫຍ່ແລ້ວ ຖືກ 800 ລ້ານພຸ້ນເດ້ນະ. ມາ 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 ສະເດີນ້ອງເດີເນາະ ມາ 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 ເອົາ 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 ຍິນດີນຳເດີ ມື້ນີ້ກໍໄດ້ມື້ຂຶ້ນເຮືອນຂຶ້ນຊານ ຂໍໃຫ້ມີແຕ່ສິ່ງດີໆແຫຼະເຂົ້າມາໃນຄອບໃນຄົວເນາະ ຂໍໃຫ້ຮັກແພງກັນ ຜົວເມຍ ມີຫຍັງກໍຄ່ອຍເວົ້າຄ່ອຍວ່າກັນຫັ້ນແຫຼະເດີເນາະ. ະ ເວົ້າດັງໆແຫຼະພີ່ນ້ອງເອີຍເນາະ ລາງເທື່ອລາງທີມັນຊອດປະຕູ ເວົ້າຈະຮູ້ວ່າປະຕູນະ ແຕ່ວ່າ ໂອ້ ກະຈະວ່າດັງ ບໍ່ ກະເວົ້ານີ້ກະ ເຮົາກະແບບບໍ່ໄດ້ວ່າຫຍັງນ້ອງເພິ່ນໃດພີ່ນ້ອງເອີຍເນາະ ເຮົາກະຂໍວ່າຮັກແພງຫັ້ນແຫຼະ ຢາກໃຫ້ຢູ່ນຳກັນ ເຮັດໃຫ້ຮ້າຍກັນໄດ້ ແມ່ນ ແມ່ນ ເຮັດໃຫ້ຮ້າຍກັນ ແລ້ວກະຄຸຍກັນ ຢູ່ກັນສອງຄົນຊ້ຳເນາະ ບໍ່ມີໃຜຊ້ຳ ເອົ້າ ຄິດເບິ່ງຫັ້ນແຫຼະ ບໍ່ມີໃຜໄດ້ພີ່ນ້ອງ ອ້າວ ມີຫຍັງກະໄດ້ປຶກສາກັນແຫຼະເນາະ ກັບລູກຄອບຄົວ ເພາະວ່າລາວກໍບໍ່ໄດ້ມີ ຈັກຊິເພິ່ງພາໃສ່ໃຜບັດນີ້ເນາະ ອ້າວ ຜູ້ຢູ່ຄຽງຂ້າງກໍຄືລູກຄືຜົວໝົດແຫຼະ ມີຫຍັງກໍຄ່ອຍຄຸຍກັນ ຄຽງບໍ່ພາບໍ່ເພິ່ງກໍຜົວເມຍຫັ້ນແຫຼະເນາະ ມາໃສ່ກັນເນາະ ເພິ່ງພາໃສ່ກັນ ຕົວເອງນີ້ແຫຼະ ຢູ່ໃນເຮືອນຫຼັງນີ້ກໍໄດ້ເນາະ ມີລູກມີເຕົ້າມາກໍຕົວເອງນີ້ແຫຼະເປັນຜູ້ເຖົ້າກໍໄດ້ບັດນີ້ ເບິດເທົ່ານັ້ນແຫຼະ ຄິດເພື່ອອະນາຄົດພ້ອມວ່າຊັ້ນເນາະ ແມ່ນ ແນວຊິວ່າແນວໃດແດ່ພີ່ນ້ອງເອີຍເນາະ ເວົ້າໄປມັນກໍແຮ່ງຍືດຍາວເນາະ ແຕ່ຮັກແພງກັນ ເບິ່ງໄປຫັ້ນແຫຼະ ແນວໃດ ຄືຊິຮີດຍາກໆເນາະ ຮີດຍາກຊະນິດ ມັນບໍ່ໄດ້ຮີດເລື້ອຍເດ້ ອັນນີ້ແຫຼະວ່າ ໂອ້ ເງິນຫຼາຍມັນແນວນັ້ນແຫຼະ ມັນຮີດເລື້ອຍ ມັນຊິມັນກໍຄ້າງ ໃຄຢູ່ ຄຳວ່າເງິນຫຼາຍ ຄຳວ່າ ຮູດໄປຮູດມາເລື້ອຍແຫຼະ ແນວນັ້ນໄດ໋ ເອົາ ພີ່ນ້ອງເອີຍເນາະ ອັນນີ້ກະຊິໄດ້ຜູກແຂນທາງນ້ອງແຕເພິ່ນກ່ອນ ພີ່ນ້ອງເອີຍ ເພິ່ນເຮັດເຮືອນຊານໃໝ່ເນາະ ກະພໍດີທາງແມ່ຍາຍຕາເພິ່ນຝາກເງິນມາ ພີ່ນ້ອງເອີຍເນາະ ຜູກແຂນມັດແຂນທາງນ້ອງເພິ່ນນີ້ແຫຼະ 1,000 ເນາະ 1,000 ບາດນີ້ແຫຼະ ພີ່ນ້ອງເອີຍເນາະ ເຫັນບໍ່ ເພິ່ນຍັງຮັກຍັງແພງ ມີຄົນຮັກຄົນແພງ ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງຫຼາຍ ເພາະສະນັ້ນ ເຮົາເປັນຜົວເປັນເມຍກັນ ແຮງແພງກັນແລ້ວເນາະ ໃສ່ມືກໍໄດ້ວ່າຊັ້ນ ໃສ່ມືໂລດ ແຮງແພງກັນ ມາ ອັນນີ້ຂໍອະນຸຍາດຈັບເດີ ແບບນີ້ໄດ້ ບ້ານເຮົາເດ້ ແບບນີ້ໄດ້ ເປັນຮີດເນາະ ເປັນຮີດເດີ ເປັນຮີດເປັນຄອງ ພີ່ນ້ອງເອີຍ ແມ່ນ ເອົາ ພີ່ນ້ອງເນາະ ເງິນຈຳນວນ 1,000 ບາດນີ້ກໍເປັນເງິນຂອງທາງແມ່ຍາຍຕາເດີ ເພິ່ນຝາກມາ ຍິນດີນຳຂຶ້ນເຮືອນຂຶ້ນຊານໃໝ່ ຍິນດີນຳຂຶ້ນເຮືອນຂຶ້ນຊານໃໝ່ ເອົາ ຢູ່ດີມີແຮງເດີເນາະ ຂຶ້ນເຮືອນຂຶ້ນຊານໃໝ່ກະ ຢູ່ຊຸ່ມເຢັນໆ ພີ່ນ້ອງເອີຍເນາະ ເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ມັນມີຮັກແພງກັນເດີເນາະ ຢ່າຄຽດຢ່າຮ້າຍກັນ ແມ່ນ ມີຫຍັງກໍຄ່ອຍເວົ້າຄ່ອຍຄຸຍກັນນັ້ນແຫຼະເນາະ ແມ່ນ ມັນຍືນເດີເນາະ ສາທຸ ປັງ ປຶ້ງ ປຶ້ງ ດີໃຈຍິ້ມ ໂອ້ຍ ດີໃຈນຳທັງນ້ອງແຕພີ່ນ້ອງ ເປັນນັ້ນແຫຼະ ຍິ້ມອອກໄດ້ບັດນີ້ ເນາະ ຄິດເບິ່ງວ່າຂະໜາດເພິ່ນບໍ່ໄດ້ເຫັນ ບໍ່ເຄີຍເຫັນໜ້າເຫັນຕາເພິ່ນ ເພິ່ນຍັງຮັກຍັງແພງຫັ້ນນະ ເພາະສະນັ້ນເຮົາຢູ່ນຳກັນຄູ່ມື້ຄູ່ຄືນເນາະ ເຮົາຕ້ອງຮັກແພງກັນໄວ້ເນາະ ຫັ້ນແຫຼະພີ່ນ້ອງເອີຍ ເບິດເທົ່ານັ້ນແຫຼະ ຄຳເວົ້າຄຳວ່າເຮົາກໍໄດ້ ຮັກແພງກັນໄວ້ຄືເຂົ້າໜຽວໜຶ້ງໃໝ່ເນາະ ຢ່າໃຫ້ເພແຕກນ້ຳຄືຈັ່ງນ້ຳຖືກເຂົ້າໜຽວ ນັ້ນແຫຼະ ຊິໄດ້ໂຄສົກມານຳເນາະ ຄຳຄົມກໍມາບາດ ນັ້ນແຫຼະ ສາມັກຄີກັນ ຮະ ແລ້ວກໍຢາກມັດແຂນບໍ່ ໂອ້ເນາະ ບໍ່ ນຶກວ່າອັນວ່າຈອດແຂນເສື້ອຊິເອົານ້ຳມັນລ້າງມືໃຫ້ຊິດອກ ໂອ້ຍເນາະ ມາ ມາ ກິນເຂົ້າໄດ້ບັດນີ້ຕິ ເອົາລະ ໂອ້ລະ ຊິກິນເຂົ້າບໍ່ ບໍ່ ໃຫ້ເພິ່ນຜູກແຂນໃຫ້ ເຂົາວ່າເພິ່ນເປັນຕິ ຄືກັນເດ້ ຂ້ອຍກໍໄດ້ ກໍມີແຕ່ຢູ່ດີມີແຮງກັນແຫຼະເນາະ ຄຳເວົ້າຄຳວ່າກັນ ພີ່ນ້ອງເອີຍເນາະ ມັດແຂນກັນ ຢູ່ດີມີແຮງ ມັດແຂນຢູ່ດີມີແຮງ ເບິດເທົ່ານັ້ນແຫຼະເດີນ້ອງເດີ ຍິນດີນຳ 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 ຂຶ້ນນອນໂລດແຫຼະ ບໍ່ໄດ້ນີ້ເນາະ ແມ່ນ ເຮັດເພິ່ນສາກໃຫ້ເດ້ ທາງຜູ້ໃຫຍ່ເພິ່ນເຮັດເພິ່ນສາກໃຫ້ ກໍເບິ່ງເອົາ ອັນໃດມັນບໍ່ຄັກບໍ່ແນ່ກໍຄ່ອຍເຮັດໄປ ປັບປຸງໄປເນາະ ຢາກໄດ້ຫຼັງໃຫຍ່ກໍຫາເງິນ ເຕີມເອົາອີກເນາະ ຕໍ່ເຕີມ ຕໍ່ເຕີມອີກຕິ ມັນເກັ່ງບັດນີ້ຕິ ແນວນັ້ນເດ້ເນາະ ດູແລເອົາຮັກສາເອົາແຫຼະເນາະ ແນວໃດມັນຊິບໍ່ເພບໍ່ພັງງ່າຍກໍ ຢາກໄດ້ແບບໃດກໍເຮັດເອົາບັດນີ້ຕິ ເປັນແນວນັ້ນໄດ໋ ສ່ຳເຮືອນຫໍກໍວ່າໄດ້ເດ້ນີ້ ຂ້ອຍວ່າເນາະ ໂອ້ ເບິດ ເພາະວ່າຂຶ້ນນອນຖືວ່າມື້ແລກໂລດນະ ຂຶ້ນນອນເທິງນະ ແມ່ນໆໆ ມື້ນີ້ເປັນວັນ ວັນອາທິດ ອາທິດບໍ່ ວັນອາທິດເດ້ ມື້ນີ້ ວັນອາທິດເບິດມື້ເດ້ມື້ນີ້ນະ ວັນອາທິດ ແມ່ນ ວັນ ໄດ້ກິນເບິດມື້ມື້ນີ້ກໍໄດ້. ບໍ່ຖຽງເຈົ້າດອກ ແມ່ນຄວາມຈິງຕົວນີ້. ແມ່ນ ເບິດມື້. ເປັນຈັ່ງໃດທາງອາຈານຄຳຄົມ ບັດນີ້ເພິ່ນກຳລັງຈ້ອນແຂນເສື້ອລໍແລ້ວທາງນັ້ນນະ. ເຂົ້າມາໄດ້ເນາະ. ເຂົ້າມາແລ້ວບັດນີ້. ມີແຕ່ໄດ້ກິນເຂົ້າກິນນ້ຳເນາະ ນ້ອງເພິ່ນຍໍນີ້ເດ້ ມາຄຳຄູນນີ້ເດ້ນີ້ມາ. ມານຳກັນຈັກຄົນນີ້ຫະ ຂຶ້ນມາເບິດແລ້ວບໍ່? ເອີ ຮັກເດ້ ເບິດແລ້ວ. ຢ່າລືມກັນໄດ້ ມານຳກັນໄດ້ ຫິວເຂົ້າກໍໄດ້ເດ້ພວກເຈົ້ານະ. ເອີ້ນເອົາກັນໄດ້ເດີ. ຮັກເດ້ ມາຂຶ້ນມາບໍ່? ເອີ້ນເບິ່ງດູ ເອີ້ນລາວດູ. ມາກິນເຂົ້າກິນນ້ຳນຳກັນ. ຄວາມສຸກຄວາມຈະເລີນລະບັດນີ້ເນາະ ຢູ່ເຮືອນຢູ່ຊານໃໝ່ກັນ. ຄົນຫຼາຍບໍ່ນ້ອງເຈົ້າ? ຫຼາຍບໍ່? ເນາະ ເອີ ຂໍຕົວແຂນໄດ້ເດີ. ອໍ ເດີ ແຕ່ອັນນັ້ນຄືນຳເລີຍ ນັ້ນແຫຼະພີ່ນ້ອງເນາະ ຄືຊິປະມານນີ້ແຫຼະ ທາງບໍ່ຈິດກໍໄດ້ ກະຊິໄດ້ຈົບຄລິບກ່ອນເດີພີ່ນ້ອງເດີ ຄລິບນີ້ເດີ. ພຸ້ນນະ ດຽວລ້າງມຸງລ້າງມື ກິນເຂົ້າກິນນ້ຳກ່ອນພີ່ນ້ອງເນາະ ດຽວຈັ່ງວ່າກັນອີກເທື່ອເດີພີ່ນ້ອງເດີເນາະ. ດຽວຂ້ອຍຂຶ້ນມາເດີ ດຽວຂ້ອຍຂຶ້ນມາ ດຽວໄປຫ້ອງນ້ຳຫ້ອງໃນກ່ອນຈັກໜ່ອຍ. ຫ້ອງນ້ຳຫ້ອງໃນກ່ອນຈັກໜ່ອຍພີ່ນ້ອງ. ກະຊິປະມານນີ້ແຫຼະພີ່ນ້ອງເນາະ. ມີແຕ່ວ່າອັນໃດດີກະເຮັດເອົາເນາະ ອັນໃດບໍ່ດີກະປັບປຸງ ມີຫຍັງກະຈັ່ງວ່າກັນຫັ້ນແຫຼະເນາະ. ເລື່ອງຜົວເລື່ອງເມຍນີ້ມັນຜິດກັນ ມັນມີເບິດຄູ່ຄູ່ຄົນນັ້ນແຫຼະ ແຕ່ວ່າເຮົາຕ້ອງເບິ່ງຫັ້ນແຫຼະ. ໃນເມື່ອຖ້າຫາກວ່າເຮົາເປັນແນວນີ້ເນາະ ເຮົາເປັນແນວນີ້ແຫຼະ ເຮົາຕ້ອງເບິ່ງເດ້ພີ່ນ້ອງເອີຍເນາະ. ຄືໃນເລື່ອງນິໄສຜົວນິໄສເມຍນີ້ ຄືມັນໃຫ້ຮູ້ແຄ່ສອງຜົວເມຍພໍເນາະ. ຖ້າຫາກວ່າມັນເຜີຍແຜ່ອອກໄປ ຫຼາຍໆຄົນຮູ້ຈັກນີ້ ມັນກະເຮົານີ້ແຫຼະຊິອາຍພີ່ນ້ອງເອີຍເນາະ. ເພາະສະນັ້ນຕ້ອງພະຍາຍາມຢ່າເຮັດເນາະ ໃນເລື່ອງແບບນີ້ໃຫ້ຫຼາຍໆຄົນເຫັນເນາະ. ຮູ້ແຕ່ຜົວແຕ່ເມຍຊະພີ່ນ້ອງເອີຍເນາະ. ມີຫຍັງກໍຄ່ອຍເວົ້າຄ່ອຍວ່າກັນຕົວນີ້ເດີເນາະນ້ອງ. ຖ້າຫາກວ່າໄດ້ຟັງຄລິບນີ້ຈົນຈົບເນາະ ກໍບໍ່ມີຫຍັງຫຼາຍ ຮັກແພງກັນໄວ້ຫັ້ນແຫຼະ. ໂດຍ ພີ່ນ້ອງເດີ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.